ສະຫະພັນແມ່ຍິງຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ຫວນຄືນມູນເຊື້ອວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ພ້ອມທັງຈັດພິທີມອບຮັບໃບຢັ້ງຢືນ 3D ປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 16 ກໍລະກົດ 2026 ຢູ່ທີ່ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ເປັນກຽດເຂົ້າຮ່ວມໃນພິທີໄດ້ຫວນຄືນມູນເຊື້ອຂອງທ່ານ ອຸດົມ ວົງໄກສອນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ທ່ານນາງ ດອກບານ ຈັກວົງສາ ປະທານຮາກຖານສະຫະພັນແມ່ຍິງ ພ້ອມດ້ວຍບັນດາສະມາຊິກສະຫະພັນແມ່ຍິງເຂົ້າຮ່ວມ. ຕະຫຼອດໄລຍະ 71 ປີຜ່ານມາ, ແມ່ຍິງລາວໄດ້ມີບົດບາດສຳຄັນໃນການປະຕິວັດ, ການປົກປ້ອງຊາດ, ການຟື້ນຟູ ແລະ ພັດທະນາປະເທດຊາດ. ພາຍຫຼັງປະເທດຊາດໄດ້ຮັບເອກະລາດ ແລະ ສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975, ອົງການຈັດຕັ້ງແມ່ຍິງລາວໄດ້ສືບຕໍ່ປັບປຸງການຈັດຕັ້ງ, ພັດທະນາຄຸນນະພາບສະມາຊິກ ແລະ ຂະຫຍາຍບົດບາດໃນການພັດທະນາສັງຄົມ ໃນຍຸກແຫ່ງການປົກປັກຮັກສາ ແລະ ພັດທະນາປະເທດ. ສະຫະພັນແມ່ຍິງລາວໄດ້ສຸມໃສ່ການຍົກສູງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ, ສົ່ງເສີມຄວາມສະເໝີພາບຍິງຊາຍ, ຄຸ້ມຄອງ ແລະ ປົກປ້ອງສິດເດັກ ແລະ ແມ່ຍິງ, ພ້ອມທັງພັດທະນາອາຊີບ, ສ້າງລາຍຮັບ ແລະ ປັບປຸງຊີວິດການເປັນຢູ່ຂອງຄອບຄົວ. ປັດຈຸບັນ, ແມ່ຍິງລາວໄດ້ເຂົ້າຮ່ວມໃນທຸກຂົງເຂດ ທັງການເມືອງ, ເສດຖະກິດ, ສັງຄົມ, ວັດທະນະທຳ, ການສຶກສາ, ສາທາລະນະສຸກ ແລະ ວິທະຍາສາດ, ເຕັກໂນໂລຊີ, ໂດຍມີສ່ວນຮ່ວມສຳຄັນໃນການສ້າງສາ ແລະ ພັດທະນາປະເທດຊາດ. ການສະຫຼອງຄົບຮອບ 71 ປີຂອງວັນສ້າງຕັ້ງອົງການຈັດຕັ້ງແມ່ຍິງລາວ ບໍ່ພຽງແຕ່ເປັນການຫວນຄືນປະຫວັດສາດອັນພາກພູມໃຈເທົ່ານັ້ນ, ແຕ່ຍັງເປັນການສືບຕໍ່ປຸກລະດົມແມ່ຍິງລາວທົ່ວປະເທດ ໃຫ້ສືບຕໍ່ສ້າງຜົນງານສາມັກຄີ, ຮັກຊາດ, ປົກປັກຮັກສາຄຸນຄ່າດີງາມ ແລະ ປະກອບສ່ວນເຂົ້າໃນການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຈະເລີນຮຸ່ງເຮືອງຕໍ່ໄປ. ທ່ານນາງ ດອກບານ ຈັກວົງສາ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຂະບວນການແຂ່ງຂັນ 3D ປະຈຳປີ 2025 ແລະ ທິດທາງແຜນການປີ 2026 ວ່າ, ປັດຈຸບັນພາຍໃນຮາກຖານແມ່ຍິງມີສະມາຊິກ 32 ສະຫາຍ, ເປັນສະມາຊິກພັກ 24 ສະຫາຍ, ເຊິ່ງໄດ້ແບ່ງອອກເປັນຫ້າໜ່ວຍ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງຂອງຂໍ້ແຂ່ງຂັນ 3D ເຫັນວ່າບັນດາສະຫາຍສະມາຊິກແມ່ຍິງໄດ້ຮັບຮູ້ ແລະ ເຂົ້າໃຈຕໍ່ແນວທາງແຜນນະໂຍບາຍຂອງພັກລັດ, ເອົາໃຈໃສ່ປະຕິບັດໜ້າທີ່ວຽກງານທີ່ການຈັດຕັ້ງໄດ້ມອບໝາຍໃຫ້, ມີຄວາມຮັກຊາດ, ຮັກບ້ານເກີດເມືອງນອນ, ຕື່ນຕົວປະຕິບັດຮີດຄອງປະເພນີອັນດີງາມຂອງເຜົ່າຂອງຊາດ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ພ້ອມກັນນັ້ນກໍໄດ້ຕື່ນຕົວພັດທະນາຕົນເອງ, ຄອບຄົວ ແລະ ສັງຄົມໃຫ້ກາຍເປັນຄອບຄົວ 3D, ບຸກຄົນ 3D. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ເຮັດໃຫ້ຮາກຖານສາມາດຄັດເລືອກໄດ້ພົນລະເມືອງດີ 32 ຄົນ, ພັດທະນາດີ 32 ຄົນ, ຄອບຄົວດີ 32 ຄອບຄົວ, ບຸກຄົນ 3D ປະເພດ 1 32 ຄົນ, ປະເພດ 2 ສູນຄົນ, ຄອບຄົວຕົວແບບດ້ານກະສິກຳມີສູນຄອບຄົວ. ຈາກນັ້ນກໍໄດ້ມອບຮັບໃບຢັ້ງຢືນ 3D ປະຈຳປີ 2025 ສະຫະພັນແມ່ຍິງຮາກຖານ ເປັນກຽດມອບໂດຍທ່ານ ອຸດົມ ວົງໄກສອນ ແລະ ຍັງໄດ້ຈັບມືແຂ່ງຂັນກັນສ້າງຜົນງານໃນປີຕໍ່ໄປ.